ເປັນຍາມກ່ຽວເຂົ້າ ຄືບໍ່ໃຫ້ນ້ອງອາເບີຍໄປກ່ຽວເຂົ້າຮັບຈ້າງເນາະ. ຝົນຕົກພີ່ນ້ອງເນາະ ຄືຊິບໍ່ມີໃຜກ່ຽວດອກ ອັນຕອນນີ້. ບໍ່ແມ່ນວ່າຢາກມາໂດຍທີ່ບໍ່ມີວຽກເນາະ ແຕ່ວ່າມີວຽກແມ່ນບໍ່? ແມ່ນ ຄິດຢາກໄປລະໄປ ຄິດຢາກມາລະມາ ມັນເປັນບ້າ. ພີ່ນ້ອງ ບໍ່ເຮັດໄປດອກແບບນີ້ ມາພາລະກິດເນາະ ຫຼືວ່າມາວຽກມາງານ ແຕ່ວ່າບໍ່ແມ່ນອັນ ນ້ອງອາເບີຍມາທີ່ ບໍ່ແມ່ນໂດຍຄວາມທີ່ຂີ້ຄ້ານຢູ່ພຸ້ນແລ້ວມາພີ້ເນາະ. ແມ່ນ. ຄາດວ່າບໍ່ເຫິງໜ້າຈະໄດ້ໄປເນາະ. ແມ່ນ. ບໍ່ເຫິງໜ້າຈະໄດ້ໄປ. ທີວີນີ້ເນາະ ຕອນນີ້ທີວີນ້ອງອາເບີຍຢູ່ໃນເຮືອນສ້າງບົວເນາະ. ໂດຍ. ຄິດວ່າມື້ໃດຊິໃຫ້ອັນເພິ່ນມາສົ່ງ? ສົ່ງມື້ໃດກໍໄດ້ ບໍ່ໄດ້ເບິ່ງ ເອົາໄວ້ຢູ່ເຮືອນນີ້ແຫຼະ. ແຊບກວ່າໄມ້ດີດປາກໜ້ອຍໜຶ່ງ. ແຊບກວ່າໄມ້ດີດປາກໜ້ອຍໜຶ່ງ. ແມ່ນແທ້ບໍ່ທີ່ທາງແມ່ຂອງນ້ອງອາເບີຍນີ້ເພິ່ນຂາຍ? ກໍແມ່ນຫັ້ນແຫຼະ. ແມ່ນ. ແລ້ວນ້ອງອາເບີຍໄດ້ຈັ່ງຮູ້ວ່າເພິ່ນຂາຍ ຫຼືວ່ານ້ອງອາເບີຍສອບຖາມທາງເພິ່ນບໍ່? ສອບຖາມແລ້ວ ຂ້ອຍໂທຖາມເຂົາຢູ່ບ້ານເຂົາພຸ້ນແຫຼະ. ລົດໄຖຫັ້ນຂາຍ 31,000. ແມ່ນ. ຕອນຊື້ຫຼາຍປານໃດເພິ່ນ ຕອນອັນນ້ອງອາເບີຍຊື້? 19 ລ້ານ. ຢ້ານຂ້ອຍໄດ້ລື່ນເຂົາ ໜ້າຈະປະມານນີ້ແຫຼະ. ແມ່ຫັ້ນບອກວ່າ ເປັນຄວາມຄິດຂອງແມ່. ເປັນຄວາມຄິດຂອງຂ້ອຍນີ້ແຫຼະ ວ່າຢ້ານຂ້ອຍໄດ້ລື່ນເຂົາບໍ່ ເຂົາຈັ່ງເອົາເມືອ. ເຂົາບໍ່ຢາກໃສ່ ເຂົາກໍເອົາເມືອຂາຍຫັ້ນນະ. ຕົວນີ້ແຫຼະ ຂ້ອຍຕຳໃຈແຮງ. ກາບສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທ ແລະກະກາບສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວເນາະ ແລະກະຂໍກາບສະບາຍດີພໍ່ແມ່ພີ່ນ້ອງທີ່ຮັບຊົມຮັບເບິ່ງຢູ່ຕ່າງປະເທດເນາະພີ່ນ້ອງເນາະ. ກະຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບບ່າວຫຼ້ານ້ອຍຄືເກົ່າເນາະທຸກຄົນເນາະ. ມື້ນີ້ກະບ່າວຫຼ້ານ້ອຍພາທຸກຄົນມາອັບເດດຊີວິດນ້ອງອາເບີຍແຕ່ເຊົ້າໆ ພີ່ນ້ອງເອີຍເນາະ. ຫຼັງຈາກເມື່ອວານນີ້ເຮົາມາເບິ່ງເພິ່ນເຮັດຢູ່ເຮັດກິນພີ່ນ້ອງ ປີ້ງຊີ້ນປີ້ງໄຂ່ເນາະ. ມື້ນີ້ເຮົາກະຊິມາເບິ່ງເພິ່ນໜຶ້ງເຂົ້າແຕ່ເຊົ້າໆ ພີ່ນ້ອງເອີຍເນາະ. ກະຄືເຫັນນັ້ນແຫຼະພີ່ນ້ອງນະ ນ້ອງອາເບີຍກຳລັງຊິໜຶ້ງເຂົ້າເນາະ. ເຮົາກະຊິພາທຸກຄົນມາເບິ່ງຊີວິດນ້ອງອາເບີຍເນາະພີ່ນ້ອງເນາະ. ກ່ອນຊິເຂົ້າໄປເບິ່ງຊີວິດນ້ອງອາເບີຍ ຝາກທຸກຄົນກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວຫຼ້ານ້ອຍແດ່ເດີເນາະ. ໄປພີ່ນ້ອງ ຍ່າງເຂົ້າໄປທາງໃນບາດນີ້ເຮົາກະໄດ້ ກະຝົນຕົກອຶບໆ ເລີຍພີ່ນ້ອງເອີຍ. ມື້ຄືນນີ້ກະປາດໂທ້ ຕົກຢູ່ໝົດຄືນພີ່ນ້ອງ. ໂອ້ ຍັງບໍ່ທັນເຊົາໄດ໋ ອັນແຫ້ງດິນນີ້ຍັງບໍ່ທັນແຫ້ງເນາະ ບໍ່ແມ່ນຍັງບໍ່ທັນເຊົາ ດິນຍັງບໍ່ທັນແຫ້ງພີ່ນ້ອງ. ໄປຍາກມາຍາກ ລົດກະໄດ້ປາດໂທ້. ວ່າຊິໄດ້ເມືອບ້ານກະບໍ່ໄດ້ເມືອແລ້ວພີ່ນ້ອງເອີຍເນາະ. ກະຫຼາຍຄົນກະເວົ້າເລື່ອງອັນນີ້ເນາະພີ່ນ້ອງ ເລື່ອງກະຕ໊ອບເນາະ. ຫຼາຍຄົນກະວ່າ ເອີ ດີທີ່ນ້ອງອາເບີຍເອົາສັງກະສີມາແອ້ມແບບນີ້ເນາະ. ເຮົາບໍ່ທັນໄດ້ເຂົ້າໄປເບິ່ງທາງໃນເດ້ພີ່ນ້ອງເນາະ ບໍ່ຮູ້ວ່າທາງໃນມັນເປັນແນວໃດເນາະ. ແຕ່ວ່າຕອນນີ້ເຂົາມ້າງເປັນທີ່ຮຽບຮ້ອຍເນາະພີ່ນ້ອງ. ກະມີນ້ອງອາເບີຍ ແລ້ວກະບ່າວພອນເນາະ ແລ້ວກະບ່າວບົວ ໜ້າຈະສອງສາມຊ່ອງນີ້ແຫຼະເນາະ ທີ່ມາເບິ່ງເພິ່ນຮື້ເນາະ. ແຕ່ວ່າບ່າວຫຼ້ານ້ອຍບໍ່ໄດ້ມາພີ່ນ້ອງ ບ່າວຫຼ້ານ້ອຍໄດ້ເມືອບ້ານເນາະ. ແລ້ວກະກັບມາເທື່ອນີ້ກະເຫັນທຸກຢ່າງປ່ຽນແປງພີ່ນ້ອງເອີຍເນາະ. ທັງອັນສັງກະສົງສັງກະສີເພິ່ນເອົາມາແອ້ມເປັນທີ່ຮຽບຮ້ອຍເນາະ. ໂອ້ໂທ້ ນ້ອງອາເບີຍເພິ່ນໜ້າຈະໜຶ້ງເຂົ້າເນາະ. ກ່ອນອື່ນເຮົາກະສະບາຍດີນ້ອງອາເບີຍ ສະບາຍດີເດີນ້ອງອາເບີຍ. ໜຶ້ງເຂົ້າແຕ່ດຶກໆ ແລ້ວເນາະມື້ນີ້ເນາະ. ຫາບ່ອນນັ່ງກ່ອນພີ່ນ້ອງເອີຍ. ກິນໝົດແລ້ວບໍ່ຊີ້ນມື້ຄືນນີ້? ຍັງເນາະ. FC ວ່າອັນ ຝາກບອກນ້ອງອາເບີຍແດ່ເດີວ່າ ເວລາເຂົາໃຫ້ຂອກໃຫ້ຂອງ ໃຫ້ເພິ່ນຍົກມືໄຫວ້ແດ່ເດີວ່າເນາະ. ກະຖືວ່າຍົກຕະຫຼອດເນາະພີ່ນ້ອງເນາະ. ຍົກຕະຫຼອດ ຕາມຄືທີ່ເຮົາເຫັນແຫຼະພີ່ນ້ອງເນາະ. ຕົ້ມເນາະຊີ້ນມື້ນີ້ ເບິ່ງຊີ້ນກັນພີ່ນ້ອງ. ນີ້ ແຕ່ດຶກໆ ພີ່ນ້ອງເອີຍເນາະ. ອັນນີ້ກະປະມານ 6 ໂມງເນາະ ກະຖືວ່າດຶກເຕີບເນາະ. ອາກາດກະຊິເຢັນໆ ຈັກໜ້ອຍເນາະ. ວ່າຊິເຂົ້າປ່າກັບນ້ອງເບີຍ ມື້ນີ້ຊິເຂົ້າໄດ້ບໍ່ເນາະ? ເຂົ້າໄດ້ບໍ່? ໄປບໍ່? ເຂົ້າໄປຜະຈົນໄພ ເຂົ້າໄປກິນເຂົ້າປ່າໄປບໍ່? ໄປ ໄປ ກິນເຂົ້າປ່າເນາະ. ບາງເທື່ອເຫັດຮ້ອນອອກກະຈະໄດ້ໄປຫາເຫັດເລີຍເນາະ. ບໍ່ມີເງິນໃຊ້ແລ້ວກະ ຈຳເປັນແລ້ວພີ່ນ້ອງເອີຍ ໄປຫາຂີ້ສົງຂີ້ສີພຸ້ນລະບາດນີ້ກໍໄດ້ ເຮົາກໍຊິໄດ້ຕິດຕາມນ້ອງອາເບີຍໄປເນາະ ໄດ້ຫຼືບໍ່ໄດ້ຈັ່ງໃດເຮົາກໍເບິ່ງກັນຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ ໄປ ຄັນວ່າບໍ່ໄດ້ແລ້ວຈັ່ງວ່າກັນເນາະ ຄັນວ່າໄດ້ແລ້ວກໍໂອເຄເນາະ FC ຫຼາຍຄົນກໍເປັນຫ່ວງເນາະ ເຂົາກໍແນະນຳກໍດີຢູ່ເນາະ ວ່າຍາມນີ້ເປັນຍາມກ່ຽວເຂົ້າ ຄືບໍ່ໃຫ້ນ້ອງອາເບີຍໄປກ່ຽວເຂົ້າຮັບຈ້າງເນາະ ກະຝົນຕົກພີ່ນ້ອງເນາະ ຄືຊິບໍ່ມີໃຜກ່ຽວດອກ ຕອນນີ້ຝົນຕົກມື້ໜຶ່ງສອງມື້ແລ້ວເນາະ ກະນ້ຳມັນກະຍັງຫຼາຍຢູ່ໃນໄຮ່ນາເພິ່ນເນາະ ດິນມັນກະບໍ່ທັນແຫ້ງ ອີກຢ່າງບໍລິເວນນີ້ກະເພິ່ນ ສ່ວນຫຼາຍເພິ່ນຈະບໍ່ຈ້າງນະພີ່ນ້ອງ ແຖວນີ້ນະ ສ່ວນຫຼາຍເພິ່ນຈະບໍ່ຈ້າງເນາະ ນອກຈາກວ່າຜູ້ຮູ້ຈັກກັນ ແລ້ວເພິ່ນຈະຈ້າງໄປນະພີ່ນ້ອງ ຫຼືວ່າເປັນພີ່ນ້ອງກັນ ເພິ່ນຍັງໄປຊ່ອຍກັນ ເຂົ້າເພິ່ນບໍ່ສຸກພ້ອມກັນວ່າຊີ້ຊະເນາະ ແລ້ວກະເພິ່ນມີພີ່ນ້ອງ ແລ້ວກະເພິ່ນໃຫ້ພີ່ນ້ອງເພິ່ນໄປຊ່ອຍຫຼາຍກວ່າເນາະ ຈະບໍ່ໄດ້ຈ້າງຫຼາຍກວ່າເນາະ ກະຊິມີເລັກນ້ອຍຜູ້ຈ້າງກໍໄດ້ເນາະພີ່ນ້ອງ. ມາບໍ່ທັນ ສ່ຳນ້ອງອາເບີຍໜຶ້ງເຂົ້າ ເປີດລົງ ໂອ້ ຊິສຸກແລ້ວເດ້ພີ່ນ້ອງ ຊິສຸກແລ້ວ ຍັງບໍ່ທັນຂຶ້ນຊ້ຳ ຊິສຸກແລ້ວ. ນ້ອງອາເບີຍມານີ້ຫັ້ນ FC ຢາກຮູ້ວ່າ ມາເຮັດອີ່ສັງ ມີແບບວ່າອັນນັ້ນນະ ເອີ້ນວ່າພາລະກິດອີ່ສັງທີ່ມາພີ້ ສາມາດບອກໄດ້ບໍ່ ຫຼືວ່າແນວໃດ? ກໍສາມາດບອກບໍ່ໄດ້ນະ ບອກບໍ່ໄດ້ເນາະ. ແມ່ນ ເພາະວ່າຂ້ອຍກໍບໍ່ຮູ້ຄືກັນ. ແຕ່ວ່າ ຂ້ອຍກໍມີວຽກຂອງຂ້ອຍ ຂ້ອຍຈັ່ງມາ ບໍ່ມີຂ້ອຍບໍ່ມາ. ບໍ່ແມ່ນວ່າຢາກມາໂດຍທີ່ບໍ່ມີວຽກເນາະ. ແມ່ນ ແຕ່ວ່າມີວຽກແມ່ນບໍ່? ແມ່ນ ຄຶດຢາກໄປລະໄປ ຄຶດຢາກມາລະມາ ມັນບ້າ. ພີ່ນ້ອງ ບໍ່ເຮັດໄປດອກແບບນັ້ນ ມັນເປັນໄປບໍ່ໄດ້. ສະແດງວ່ານ້ອງອາເບີຍມານີ້ ມາພາລະກິດເນາະ ຫຼືວ່າມາວຽກມາງານ ແຕ່ວ່າບໍ່ແມ່ນນ້ອງອາເບີຍມາທີ່ ບໍ່ແມ່ນໂດຍຄວາມທີ່ຂີ້ຄ້ານຢູ່ພຸ້ນແລ້ວມາພີ້ເນາະ. ແມ່ນ. ພີ່ນ້ອງ ຂີ້ຄ້ານຢູ່ພຸ້ນລະມາພີ້ ພີ້ກໍຂີ້ຄ້ານຄືເກົ່າຫັ້ນແຫຼະ. ໂດຍ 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 ຢູ່ພຸ້ນກໍຄັນເຮັດກິນແບບນີ້ຫັ້ນແຫຼະ ຕື່ນເຊົ້າມາແຕ່ເທື່ອ 4 ໂມງ 4 ໂມງປາຍ ຕື່ນມາແລ້ວກໍເຮັດກິນ. ຢູ່ພຸ້ນຕື່ນ 4 ໂມງ. ແມ່ນ. ຢູ່ພຸ້ນນ້ອງອາເບີຍຕື່ນ 4 ໂມງເດ້ພີ່ນ້ອງ. ໂດຍ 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 ຄັນຢູ່ນີ້ໃຫ້ເພິ່ນວ່າຕື່ນເວລາໃດກໍໄດ້ ແຕ່ວ່າຢູ່ພຸ້ນຕ້ອງຕື່ນພ້ອມເພິ່ນເນາະ. ນີ້ພີ່ນ້ອງ ໄດ້ຍິນສຽງອີ່ຫຍັງບໍ່? ມັນເລີ່ມຊິຂຶ້ນແລ້ວເດ້ເນາະ ເຜີແປັບດຽວເລີ່ມຊິຂຶ້ນແລ້ວພີ່ນ້ອງ. ນ້ອງອາເບີຍໜ້າຈະໄດ້ກິນໃນໄມສາກໍວ່າແມ່ນເນາະ ກໍຄືທີ່ນ້ອງອາເບີຍວ່າແຫຼະພີ່ນ້ອງເອີຍເນາະ. ສາເຫດທີ່ນ້ອງອາເບີຍມາບ້ານກະທັນຫັນນີ້ກະມາພາລະກິດເດີພີ່ນ້ອງ ບໍ່ໄດ້ມາ ບໍ່ແມ່ນວ່າເພິ່ນໜີມາເນາະ ກໍຄືທາງຜູ້ໃຫຍ່ເພິ່ນນັ້ນຕົກລົງກັບເພິ່ນແລ້ວ ໃຫ້ເພິ່ນມາເຮັດອັນນັ້ນອັນນີ້ເນາະ. ສ່ວນວ່າຊິເຮັດອີ່ຫຍັງຫັ້ນ ເຮົາກະດຽວຈັ່ງບອກໃຫ້ພີ່ນ້ອງເບິ່ງນຳຫຼັງກະໄດ້ເນາະ. ຕອນນີ້ນ້ອງອາເບີຍເພິ່ນວ່າບໍ່ສາມາດບອກໄດ້ແມ່ນເນາະ ບໍ່ສາມາດບອກໄດ້ເນາະ. ກະທັງມີຫຼາຍ ມີທັງລົບທັງບວກວ່າຊັ້ນຊະ ທາງຄອມເມັນກະ ບາງຄົນກະວ່າ ໂອ້ຍ ບໍ່ແມ່ນໜີມາບໍ່ເນາະ. ນ້ອງອາເບີຍບໍ່ໄດ້ໜີມາເດີພີ່ນ້ອງ ເວົ້າໄດ້ເຕັມປາກເລີຍວ່າບໍ່ໄດ້ໜີມາ ແຕ່ວ່າທາງຜູ້ໃຫຍ່ເພິ່ນ ຫຼືວ່າທາງແມ່ເພິ່ນເນາະ ໃຫ້ມາເຮັດອີ່ຫຍັງຈັກຢ່າງໃນບ້ານນີ້ແຫຼະເນາະ. ຄາດວ່າບໍ່ເຫິງໜ້າຈະໄດ້ໄປເນາະ. ແມ່ນ. ບໍ່ເຫິງໜ້າຈະໄດ້ໄປເນາະ ກະຕິດຕາມຕໍ່ພີ່ນ້ອງເອີຍເນາະ. ເຮົາກະຍັງບໍ່ຮູ້ວ່າຊິໄດ້ໄປມື້ໃດເນາະ ແຕ່ວ່າມື້ນີ້ຝົນຕົກ ບໍ່ຮູ້ຊິເຂົ້າປ່າໄດ້ຫຼືບໍ່ເນາະ ຝົນຕົກພີ່ນ້ອງ. ທາງກະຍາກຍາກ. ນີ້ພີ່ນ້ອງ ສຸກແລ້ວ ສຸກແລ້ວເນາະ. ນີ້ ອັນນີ້ເຂົາຈັ່ງເອີ້ນວ່າຂຶ້ນພີ່ນ້ອງເອີຍ ເຜີແປັບດຽວໜຶ່ງ ບໍ່ຮອດ 5 ນາທີຊ້ຳ ໄຟແຮງໆເນາະ. ນ້ອງອາເບີຍ ອ້າຍຢາກຖາມອີ່ຫຍັງສັກຢ່າງເນາະ ເພາະວ່າທາງ FC ເພິ່ນນັ້ນເມັ້ນກັນເຂົ້າມາຫຼາຍເນາະ ເລື່ອງທີວີນີ້ເນາະ. ຕອນນີ້ທີວີນ້ອງອາເບີຍຢູ່ໃນເຮືອນຊ່າງບົວເນາະ. ໂດຍ. ທີວີນ້ອງອາເບີຍຢູ່ເຮືອນບ່າວບົວ ຈາກທີ່ບ່າວຫຼ້ານ້ອຍສຳພາດ ຫຼືວ່າຖາມບ່າວບົວເນາະ ເພິ່ນກໍວ່າຢູ່ເຮືອນເພິ່ນ. ແລ້ວນ້ອງຄິດວ່າມື້ໃດຊິໃຫ້ເພິ່ນມາສົ່ງ ສົ່ງມື້ໃດກໍໄດ້ ບໍ່ໄດ້ເບິ່ງກໍເອົາໄວ້ຢູ່ເຮືອນນີ້ແຫຼະ. ຢູ່ພຸ້ນເຂົາກໍຄັນບໍ່ໄດ້ເບິ່ງຄືກັນ ຖ້າມັນຊິຕາຍມັນກໍຕາຍ. ມາຕັ້ງໄວ້ຢູ່ເຮືອນນີ້ ໄວ້ໃນຫ້ອງ ແລ້ວກໍລັອກໄວ້ ເວລາໃຜຢາກເຂົ້າໄປນອນກໍເບິ່ງ ຫຼືວ່າອ້າຍໆຊິຂຶ້ນໄປນອນກໍເບິ່ງ. ເວລາໄປກໍລັອກ ຢ້ານເຂົາໂຈມເອົາໄປ. ກໍຄືວ່າ ຄັນເປັນໄປໄດ້ກໍຢາກໃຫ້ເອົາມາໄວໆບໍ? ແມ່ນ ເນາະ ຢາກໃຫ້ຊ່າງບົວເພິ່ນນຳມາສົ່ງໃຫ້ໄວໆ. ກໍຄືວ່າຖ້າຢູ່ໃນເຮືອນແລ້ວມັນກໍລັອກມ້ຽນເນາະ ເວລາເຮົາບໍ່ຢູ່. ກໍບໍ່ເສຍດອກພີ່ນ້ອງເອີຍ ເພາະວ່າທາງທີມງານເຮົາກໍໄປໆມາໆຢູ່ເນາະ ໃນເຮືອນນ້ອງອາເບີຍ. ຖ້າເກີດວ່າເອົາມາໄວ້ພີ້ກໍດີຄືກັນເນາະ ເພາະວ່າມັນບໍ່ເສຍດອກ ເພາະວ່າເຮືອນອ້າຍແກ້ວກໍຢູ່ນີ້ພີ່ນ້ອງນີ້ ອ້າຍແກ້ວເພິ່ນກໍຢູ່ນີ້ເນາະ. ແຕ່ວ່ານ້ອງອາເບີຍເພິ່ນວ່າຢາກໃຫ້ເອົາມາຫັ້ນແຫຼະເນາະ. ເຮົາກໍບໍ່ຮູ້ວ່າທາງນັ້ນຊິເອົາມາມື້ໃດຄືກັນເນາະ. ເຮົາກໍຍັງຊິສອບຖາມເພິ່ນນຳຫຼັງ ເລື່ອງທີວີ ເລື່ອງໂທລະທັດເນາະພີ່ນ້ອງ. FC ຫຼາຍຄົນຢາກຮູ້ເນາະວ່ານ້ອງອາເບີຍໄດ້ເບິ່ງໂທລະທັດຫຼືຍັງ ໄດ້ເບິ່ງທີວີຫຼືຍັງວ່າ ກໍບໍ່ໄດ້ເບິ່ງເດີພີ່ນ້ອງເນາະ. ໂອ້ ມີໄຂ່ ມີມາມ່າມາຕົ້ມ ຄືຊິຄັກເນາະ. ແມ່ນແລ້ວ ບໍ່ມີເງິນຊື້ ບໍ່ມີເງິນຊື້. ເພິ່ນຊ່ວຍເຂົາລຽບຮ້ອຍເນາະ. ອາເກີຍ ອາເກີຍ ເປັນພີເລີ ຈັກ ຫູມາໜຶ່ງຄົບແລ້ວວະ ຫູມາໜຶ່ງຄົບ. ແມ່ນ ເພິ່ນໜ້າຈະອຸ່ນຊີ້ນເພິ່ນມື້ຄືນນີ້ພີ່ນ້ອງເອີຍ. ແຕ່ ເປັນໃດ ກິນເອງແຊບເອງບໍ່? ປີ້ງເອງ ກິນເອງ ແຊບເອງພີ່ນ້ອງ. ມື້ນັ້ນບ່າວຫຼ້ານ້ອຍກະໄດ້ໄປສາລະວັນເນາະພີ່ນ້ອງ ໄປສາລະວັນກະຕິດໆກັບນະຄອນປາກເຊລະ ໃກ້ໆກັນໜຶ່ງຫັ້ນແຫຼະ ແຕ່ວ່າບໍ່ໄດ້ໄປຫານ້ອງອາເບີຍເນາະ ມັນນັ້ນຍາກຫຼາຍຢ່າງພີ່ນ້ອງເອີຍເນາະ. ບວກກັບມື້ນັ້ນພ້າວໄປບຸນນັ້ນ ຊ່ວງເຮືອສະຫວັນນະເຂດແດ່ພີ່ນ້ອງ ກໍເລີຍບໍ່ໄດ້ໄປຫານ້ອງອາເບີຍເພິ່ນ. ແຕ່ນ້ອງອາເບີຍກໍວ່າໃຫ້ໄປຫາແດ່ ວ່າໃຫ້ໄປຫຼິ້ນນຳແດ່ເນາະ ໂອກາດໜ້າພີ່ນ້ອງ. ເກີດວ່ານ້ອງອາເບີຍຍັງໄປຢູ່ນະຄອນປາກເຊນີ້ ໜ້າຈະໄດ້ໄປ 100% ເນາະ ໜ້າຈະໄດ້ກັບໄປ 100% ຢູ່. ໜ້າຈະໄດ້ກັບໄປຫັ້ນແຫຼະພີ່ນ້ອງ. ເທື່ອໜ້າເຮົາຈັ່ງຊິໄປຫຼິ້ນນຳນ້ອງເພິ່ນ ຄັນວ່າເພິ່ນນັ້ນນະ ຢູ່ບໍ່ໄກກັນປານໃດເນາະ. ກະຖາມບ່າວສັນຍາ ເພິ່ນວ່າໜ້າຈະບໍ່ໄກກັນປານໃດກັບນ້ອງອາເບີຍ ຕອນທີ່ເຮົາໄປສາລະວັນຕອນນັ້ນພີ່ນ້ອງ ໜ້າຈະປະມານ 60 ກວ່າກິໂລນີ້ແຫຼະເນາະ ໄປຫານ້ອງອາເບີຍນະ. ຝົນຕົກກໍຊິເຫັດຊິອອກອີກບໍ່ນ້ອງອາເບີຍເອີຍ? ມື້ວານນີ້ໄປຫາຂີ້ຊີໄປທາງໃດ? ໄປທາງໃດວານ? ບໍ່ໄດ້ໄປ ບໍ່ໄດ້ໄປຫາຂີ້ຊີວານ ໄປມື້ຊືນເດ້ເນາະ. ວານນີ້ເພິ່ນບໍ່ໄດ້ໄປພີ່ນ້ອງ ລືມ ເພິ່ນໄປມື້ຊືນເນາະ. ໄປທາງເຮົາໄປຫັ້ນບໍ່? ໄປທາງເຮົາເຄີຍໄປ ເອົາອຸ່ນເລີຍ ບໍ່ໄດ້ກິນ ອຸ່ນແລ້ວກໍບໍ່ໄດ້ກິນ ຈົນເລະເລີຍ. ມັນຈະຄືປຽກນ້ຳເນາະ ເຈັດແປດເທື່ອອຸ່ນ. ຈົນເລະ ແມ່ນອີ່ຫຼີແຫຼະ. ນີ້ ກິນແບບນີ້ເລີຍບໍ່ນີ້? ໂອ້ ບໍ່ມີຈົງບໍ່ມີແຈ່ວ ມີແຈ່ວກໍດີຄືກັນເນາະ. ບໍ່ໄດ້ຈ້ຳ ພໍບໍ່ຈ້ຳເນາະ. ພີ່ນ້ອງ ດຽວເຮົາຫາກ່ອນ. ໃສນ້ຳປານ້ອງອາເບີຍໄປໃສ? ນ້ຳປາໄປໃສ? ບໍ່ມີ. ເອົ້າ ນ້ຳປາບໍ່ມີ? ບໍ່ມີ ບໍ່ເຫັນ ມັນມີກໍເຫັນນະ. ໂອ້ ໜ້າຈະຢູ່ທາງນອກພີ່ນ້ອງ ໜ້າຈະຢູ່ພຸ້ນແຫຼະ ໜ້າຈະຢູ່ພຸ້ນແຫຼະເນາະພີ່ນ້ອງເນາະ. ມາກິນເຂົ້າ ເອົາເລີຍ ເອົາເລີຍ. ໂອ້ FC ກິນເຂົ້ານຳນ້ອງອາເບີຍເດີພີ່ນ້ອງ. ໃຫ້ເພິ່ນກິນກ່ອນພີ່ນ້ອງ ເພິ່ນກິນແລ້ວເພິ່ນຊິໄດ້ໄປວຽກຕໍ່. ມື້ນີ້ບາງເທື່ອຊິໄດ້ເຂົ້າປ່າເນາະ ແຕ່ໃຫ້ຝົນຊິແຈ້ງໆຈັກໜ້ອຍກ່ອນພີ່ນ້ອງ ເພາະມັນມືດແຮງຫັ້ນນະ ໜ້າຈະຍັງເປັນພາຍຸຢູ່ເນາະ. ໂອ້ ກໍຄືທີ່ທຸກຄົນເຫັນລະ ບັນຍາກາດເນາະພີ່ນ້ອງ. ແຊບຢູ່ເນາະ. ແຊບກວ່າໄມ້ດີດປາກໜ້ອຍໜຶ່ງ. ແຊບກວ່າໄມ້ດີດປາກໜ້ອຍໜຶ່ງ. ປາຫຼ້ານ້ອຍ ຍ່າງປະຫຼາດໄປ. ບໍ່ແມ່ນປາຂອນເດ້ນ້ອງ ຍ່າງ ປາຂອນ. ຄັນປາຂອນນີ້ຊິຍ່າງລັດຢູ່ເນາະ ພີ່ນ້ອງເນາະ. ອັນນີ້ເຂົາອັນຊິໄປລ້ຽງງົວລ້ຽງຄວາຍ ພີ່ນ້ອງເອີຍ. ພໍແຫ້ງ. ໂດຍ ຂີ້ຕົມກໍພໍຂີ້ຕົມ. ພໍດີຄົນຍຸງລົງຂີ້ຕົມມາໄປທາງຈັກແຮກລະ. ຫຼອດໄຟອັນນີ້ຍັງໄຕ່ໄດ້ບໍ່ນ້ອງເບີຍ ໃນຕາລາງນີ້? ຕົວໃດ? ນີ້ ນີ້ຫຼອດຕົວນີ້ນີ້. ຈັກແລ້ວ ມັນຢູ່ໃນ ຢູ່ໃນຫ້ອງນີ້ເນາະ. ຫຼາຍຄົນກໍວ່າຄືບໍ່ເປີດແດ່ໄຟດອກຕາລາງ. ຢາກເປີດຢູ່ ບໍ່ແມ່ນບໍ່ຢາກເປີດ ເຂົາລັອກໄວ້ ກໍຄືເຂົ້າບໍ່ໄດ້. ເຂົ້າບໍ່ໄດ້ເນາະ ໃນຫ້ອງນີ້ເນາະ. ບໍ່ໄດ້ມີກຸນແຈຢູ່ນຳຂ້ອຍ. ກໍເລີຍບໍ່ໄດ້ເປີດເນາະພີ່ນ້ອງ. ຖ້າເຂົາ FC ເມັ້ນມາວ່າຄືບໍ່ເປີດແດ່ໄຟ ໃນ ມັນກໍເປີດເອົາໄວ້ຢູ່ຕາລາງ. ມັນມືດເດ້. ແຕ່ວ່າຍັງເປີດໄດ້ປົກກະຕິເນາະ. ແມ່ນ. ຍັງເປີດໄດ້ປົກກະຕິພີ່ນ້ອງ. ເວລາລົງໄປ ໃສ່ບອກໃສ່ເບົາກັນສະບາຍ. ອັນນີ້ມັນຍັງງົມເມົາແຖວນີ້ ອຶ້ງກືກະທຶກຢູ່. ຍ່າງຈັກເຕະຕຽງ ຈັກໂຄມຕູ້ ຈັກລະ. ແມ່ນ ແມ່ນ ແມ່ນ. ຊີ້ນຕອນສຸດທ້າຍບາດນີ້ ໃນອັນນັ້ນເດ້ສາ ໃນຄັນຊາມນີ້ຄືບໍ່ຕົ້ມປະນັ້ນ ຫຼືວ່າເອືອບໄວ້ກ່ອນ ຫຼືວ່າເອືອບໄວ້ກ່ອນບໍ່? ເພິ່ນເອົາເກືອເອືອບແມ່ນໄດ໋ພີ່ນ້ອງ ກະມັນກະບໍ່ບູດດອກ ຖ້າເອົາເກືອເອືອບແມ່ນເນາະ. ປີ້ງເອງ ປີ້ງເອງບໍ່ແຊບເອງເນາະ. ປີ້ງເອງແລ້ວບໍ່ແຊບເອງ. ບໍ່ຄືຄົນອື່ນປີ້ງແລ້ວກໍແຊບເອງບໍ່? ໂອ້ ເຕົ້ານີ້ຍັງມີເປີເຊັນຊິໄດ້ເຮັດຕໍ່ຢູ່ບໍ່ ເຕົ້ານີ້ເນາະ? ຈັ່ງຫວະ ເປັນແມ່ໝ້າຍແລ້ວບໍ່ຈັກເຕົ້ານະ. ເປັນແມ່ໝ້າຍເນາະ. ບໍ່ໄດ້ມີໃຜລູບຫົວແລ້ວ. ກໍມີຕັ້ງແຕ່ວ່າຄັນຕອນຊິໄປກໍໃຫ້ຄຸມມ້ຽນເນາະ ຫຼືວ່າທາງເບົາ ອັນນ້ອງອາເບີຍນີ້ຢາກໃຫ້ຄຸມໄວ້ຢູ່ບໍ່? ປະໃຫ້ມັນເປັນແບບ ປະໃຫ້ມັນເປັນແບບນັ້ນເນາະ. ມັນເປັນເອງມັນກ່ອນນະ. ຖ້າເກີດວ່ານ້ອງອາເບີຍໄປກໍເຮົາຈະບໍ່ໄດ້ຄຸມເຕົ້າໃຫ້ນ້ອງອາເບີຍເນາະພີ່ນ້ອງ ເພາະວ່າເພິ່ນບອກແລ້ວເດ້ວ່າ ປະໄວ້ນັ້ນແຫຼະ. ມັນເປັນເອງມັນລະ ປະໃຫ້ມັນເປັນເອງມັນໂລດ. ຢູ່ພຸ້ນຫັ້ນມີຂໍ້ດີກໍຄືນ້ອງອາເບີຍເພິ່ນນັ້ນຈະໄດ້ມີຊີວິດທີ່ດີເນາະ ຢູ່ປາກເຊເນາະ. ເພາະວ່າຖ້າເກີດສ້ອມລົດເປັນນີ້ ໂອ້ ເປີດຮ້ານເອງມາພີ້ ເປີດຮ້ານເອງໄດ້ເລີຍໄດ໋ນ້ອງເບີຍເອີຍ. ແມ່ນບໍ່? ແມ່ນ. ໄປພຸ້ນ ໄປຮ່ຳໄປຮຽນເນາະ. ແຕ່ຢູ່ພຸ້ນຈະເລີນບໍ່? ບ້ານເມືອງເຂົາຈະເລີນເນາະ. ຈະເລີນກວ່າເຮົາໜ້ອຍໜຶ່ງ. ຈະເລີນກວ່າເຮົາໜ້ອຍໜຶ່ງ. ເພິ່ນຊິຂຶ້ນແລ້ວ. ຈັກຊິເຮັດຫຍັງຕໍ່? ບ້ານເມືອງຂອງເພິ່ນຢູ່ພຸ້ນຈະເລີນພີ່ນ້ອງເນາະ. ຈັກໜ້ອຍເຮົາຊິໄປຖາມເລື່ອງລົດຖອກລົດໄຖເນາະພີ່ນ້ອງ ແລ້ວກະຖາມເລື່ອງພໍ່ເລື່ອງແມ່ເພິ່ນເນາະ ວ່າ ອັນ ໄດ້ຕິດຕໍ່ກັບພໍ່ກັບແມ່ເພິ່ນຢູ່ບໍ່ຕອນນີ້ເນາະ. ແມ່ເພິ່ນກະພຸ້ນແຫຼະ ຢູ່ບ້ານນັ້ນ ຕອນທີ່ນ້ອງອາເບີຍໄປສົ່ງພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ທາງອັນຊ່ອງບ່າວຫຼ້ານ້ອຍນີ້ ເລື່ອງລົດໄຖນີ້ບໍ່ທັນໄດ້ເຮັດເດີພີ່ນ້ອງເດີເນາະ ເພາະວ່າຂໍ້ມູນຄວາມຈິງຫາກະຮູ້ພີ່ນ້ອງເນາະ. ກະຊິໃຫ້ນ້ອງອາເບີຍເປັນຄົນຕອບເອງເດີພີ່ນ້ອງ ເລື່ອງລົດໄຖເນາະ. ກໍຍ້ອນວ່າເຮົາຍັງບໍ່ທັນໄດ້ຢາກສະເໜີ ບໍ່ຮູ້ວ່າມັນເປັນຄວາມຈິງຫຼືບໍ່ເນາະ ອັນວ່າເລື່ອງທີ່ພໍ່ແມ່ນ້ອງອາເບີຍຂາຍລົດໄຖເນາະ. ແຕ່ຕອນນີ້ໜ້າຈະຮູ້ແລ້ວພີ່ນ້ອງເນາະ ກໍຄືຫຼາຍຄົນກໍຢືນຢັນແລ້ວແຫຼະເນາະ. ທາງອັນບ່າວສັນຍົງ ບ່າວສັນຍາເພິ່ນກໍຢືນຢັນເປັນທີ່ຮຽບຮ້ອຍເນາະ ແລ້ວທາງພອນກໍຢືນຢັນເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ຫຼັງຈາກນ້ອງອາເບີຍຮັບປະທານອາຫານ ຫຼືວ່າກິນເຂົ້າເປັນທີ່ຮຽບຮ້ອຍເນາະພີ່ນ້ອງ ກະຄືເຮົາຊິເຂົ້າປະເດັນກັນເລີຍພີ່ນ້ອງເນາະ. ອາດຈະດຣາມາກະບໍ່ອະນຸຍາດໃຫ້ທຸກຄົນດຣາມາເນາະ. ກະຄືອັນຄລິບນີ້ກະຊິເປັນຄວາມຈິງລ້ວນໆເນາະ ຈາກປາກນ້ອງອາເບີຍເນາະ. ທັງອັນເລື່ອງ ເລື່ອງຕົງເລື່ອງຕຽງອີ່ຫຍັງກໍວ່າກັນໄປລະພີ່ນ້ອງເອີຍ ແລ້ວກະເລື່ອງລົດຖອກລົດໄຖເນາະ ກໍຄືບ່າວລານ້ອຍນີ້ຢາກສອບຖາມນ້ອງອາເບີຍຈັກໜ້ອຍເນາະ ເລື່ອງລົດໄຖນີ້ ແມ່ນແທ້ບໍ່ທີ່ທາງແມ່ຂອງນ້ອງອາເບີຍນີ້ເພິ່ນຂາຍ? ກໍແມ່ນຫັ້ນແຫຼະ. ແມ່ນ ແລ້ວນ້ອງອາເບີຍໄດ້ຈັ່ງຮູ້ວ່າເພິ່ນຂາຍ ຫຼືວ່ານ້ອງອາເບີຍສອບຖາມທາງເພິ່ນບໍ່? ສອບຖາມແລ້ວ ຂ້ອຍໂທຖາມເຂົາຢູ່ບ້ານເຂົາພຸ້ນແຫຼະ. ໂທຖາມເຂົາ ໂທຖາມເຂົານີ້ຄືໂທຖາມແມ່? ໂທຖາມວ່າແມ່ຂ້ອຍຂາຍອີ່ຫຼີບໍ່ ເຂົາວ່າຂາຍອີ່ຫຼີ. ຂາຍອີ່ຫຼີ ແລ້ວເພິ່ນຂາຍຫຼາຍປານໃດ ນ້ອງເບີຍຮູ້ບໍ່? 31,000. ລົດໄຖຫັ້ນຂາຍ 31,000. ແມ່ນ. ຕອນຊື້ຫຼາຍປານໃດເພິ່ນ ຕອນອັນນ້ອງເບີຍຊື້? 19 ລ້ານ. ຕອນຊື້ 19 ລ້ານບໍ່? 19 ລ້ານ ຕອນຊື້ 19 ລ້ານເນາະພີ່ນ້ອງ. 31,000 ມັນຕົກຢູ່ເທົ່າໃດ 15 16 ບໍ່? ໜ້າຈະປະມານນັ້ນແຫຼະເນາະ 19 ລ້ານນີ້ກະໜ້າຈະປະມານ 30,000 ກວ່າຄືກັນເນາະ ແມ່ນບໍ່? ໝື່ນໜຶ່ງເທົ່າໃດ? ໝື່ນໜຶ່ງ 7 ລ້ານ 8 ລ້ານ. ໝື່ນໜຶ່ງຕອນນີ້ 6 ລ້ານ 7 ແສນເນາະ ຕໍ່ໝື່ນ 6 ລ້ານ 7 ແສນ. ປະມານ 20 ລ້ານ. ປະມານ 30,000 ກວ່າເນາະ ຕອນນ້ອງອາເບີຍຊື້ 30,000 ໜ້າຈະເກີນ 31,000 ເນາະ ແຕ່ວ່າຕອນນີ້ແມ່ເພິ່ນໄປຂາຍ 31,000 ພີ່ນ້ອງ. ແລ້ວກະນ້ອງອາເບີຍອັນຖາມຕໍ່ບໍ່ວ່າເງິນທີ່ເພິ່ນນັ້ນຂາຍຫັ້ນ ເພິ່ນເອົາໄປເຮັດອີ່ຫຍັງ? ເຂົາເອົາໄປຊື້ລົດຈັກຫັ້ນ 11,000. ເອົາໄປຊື້ລົດຈັກ 11,000. ແມ່ນ. ແລ້ວ 20,000 ເດ້ບາດນີ້? ບໍ່ຮູ້. 20,000 ບໍ່ຮູ້ເນາະ. ຂ້ອຍກໍວ່າຢ່າງອັນນັ້ນ ຄັນເຂົາຢາກໄດ້ຄືນ ມີແຕ່ໃຫ້ເຂົາຫາເງິນໄຖ່ຄືນ. ແຕ່ວ່ານ້ອງອາເບີຍມອບໃຫ້ເພິ່ນແລ້ວກໍຢ່າເນາະ ສຸດແລ້ວແຕ່ເພິ່ນ. ສຸດແລ້ວແຕ່ເພິ່ນ. ຂ້ອຍບໍ່ໄດ້ກ່ຽວ ບໍ່ໄດ້ຂ້ອງບັນຫາຫຍັງເລີຍ. ກໍຄືວ່າ ຄັນເອົາໄວ້ນຳຂ້ອຍ ຢ້ານຂ້ອຍໄດ້ຈັກວ່າແນວໃດ. ຢ້ານອັນຜູ້ໃດກໍວ່າ ແມ່ຫັ້ນບໍ່? ຢ້ານຂ້ອຍໄດ້ລື່ນເຂົາ ໜ້າຈະປະມານນີ້ແຫຼະ. ແມ່ຫັ້ນບໍ່ວ່າ ເປັນຄວາມຄິດຂອງແມ່? ເປັນຄວາມຄິດຂອງຂ້ອຍນີ້ແຫຼະ ວ່າຢ້ານຂ້ອຍໄດ້ລື່ນເຂົາບໍ່ ເຂົາຈັ່ງເອົາເມືອ. ເຂົາບໍ່ຢາກໃສ່ ເຂົາກໍເອົາເມືອຂາຍຫັ້ນນະ. ຕົວນີ້ແຫຼະ ຂ້ອຍຕຳໃຈແຮງ. ທາງຜູ້ໃຫຍ່ໃຈດີເພິ່ນຊື້ເນາະ ແຕ່ກະຫ້າມບໍ່ໄດ້ເນາະ ເພາະວ່າເພິ່ນເປັນແມ່ກໍວ່າແມ່ນເນາະພີ່ນ້ອງ. ເຮົາກໍເຂົ້າໃຈເນາະວ່າລູກແຕ່ລະຄົນນີ້ກໍຕ້ອງເຊື່ອຕ້ອງຟັງແມ່ຫັ້ນແຫຼະ ກໍບໍ່ວ່າກັນເນາະພີ່ນ້ອງ. ແລ້ວອັນເລື່ອງຕຽງບາດນີ້ ຕອນທີ່ບ່າວບົວເອົາເມືອນັ້ນ ນ້ອງອາເບີຍຮັບຮູ້ອີ່ສັງຢູ່ບໍ່? ຕອນທີ່ເພິ່ນເອົາເມືອເນາະ ອັນບ່າວບົວບອກນ້ອງອາເບີຍຢູ່ບໍ່ນະ? ບອກຫັ້ນແຫຼະ. ບອກເນາະ. ແມ່ນ. ກະນ້ອງອາເບີຍກໍອະນຸຍາດແລ້ວເນາະ ຕອນນັ້ນຄລິບເກົ່າໆ ກະເຮົາກໍບອກແລ້ວພີ່ນ້ອງເນາະ ນ້ອງອາເບີຍເພິ່ນອະນຸຍາດເນາະ ແຕ່ວ່າເວລາເຮົາຢາກໄດ້ກະເພິ່ນເອົາມາສົ່ງຄືນເນາະ ຄືເພິ່ນຢືມໄປຊື່ໆ ແມ່ນບໍ່? ແມ່ນ. ເພິ່ນຢືມໄປຊື່ໆເດີພີ່ນ້ອງ ແຕ່ວ່າສະຫຼັບສັບປ່ຽນກັນເລັກນ້ອຍ ກໍຄືເອົາຕຽງໄປຜິດເນາະ. ກໍບໍ່ວ່າກັນພີ່ນ້ອງ ແຕ່ວ່າເຮົາກະບໍ່ໄດ້ອັນມີບັນຫາກັນເດີພີ່ນ້ອງເດີເນາະ ກໍຍັງໄປມາຫາສູ່ກັນຄືເກົ່າກັບບ່າວບົວເນາະ ກໍຍັງໄດ້ຮ່ວມງານກັນຄືເກົ່າພີ່ນ້ອງ. ຕອນໄປຫານ້ອງອາເບີຍກໍໄປນຳກັນກັບບ່າວບົວຫັ້ນແຫຼະເນາະ ແຕ່ວ່າ FC ຢ້ານວ່າເຂົ້າໃຈຜິດວ່າເຮົາຜິດກັນ ບໍ່ແມ່ນເດ້ພີ່ນ້ອງເນາະ ຍັງໄປມາຫາສູ່ເພິ່ນຄືເກົ່າ. ຈັກໜ້ອຍກໍຊິໄດ້ໄປຫາເພິ່ນແລ້ວພີ່ນ້ອງ ໄປຫາບ່າວບົວຈັກໜ້ອຍນີ້. ໂອ້ ນ້ອງອາເບີຍກຸ້ມໃຈແລ້ວພຸ້ນ ກຸ້ມໃຈ. ໄປພຸ້ນຄິດຮອດບ້ານຢູ່ບໍ່? ໄປພຸ້ນ ບໍ່ຄິດຮອດບໍ່? ໄປສ້າງອະນາຄົດເນາະ. ເພິ່ນໄປສ້າງອະນາຄົດ ເພິ່ນກະບໍ່ໄດ້ກຸ້ມປານໃດເດ້ພີ່ນ້ອງເນາະ. ໂອເຄເນາະທຸກຄົນ ນີ້ແຫຼະຄືບົດສະຫຼຸບຄລິບໃນມື້ນີ້ເນາະ ກໍຄືເປັນທັງອັນເຄຍເລື່ອງອັນຕົງເລື່ອງຕຽງ ແລ້ວກະເຄຍເລື່ອງລົດຖອກລົດໄຖເນາະ. ນ້ອງອາເບີຍເພິ່ນວ່າເພິ່ນໂທໄປຫາແມ່ເພິ່ນເນາະ ກໍຄືອັນເພິ່ນຂາຍເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ເຮົາກະຊິມາອັບເດດໃຫ້ພີ່ນ້ອງເບິ່ງສ່ຳນີ້ກ່ອນເນາະ ຊີວິດຂອງນ້ອງອາເບີຍພີ່ນ້ອງ. ດຽວເຮົາຈັ່ງມາພໍ້ກັນໃນຄລິບໜ້າເນາະພີ່ນ້ອງເນາະ. ຈັ່ງໃດກະຝາກທຸກຄົນໄປຕິດຕາມຄລິບໜ້າເນາະ. ສຳລັບຄລິບນີ້ກະບ່າວຫຼ້ານ້ອຍຊິຂໍກ່າວຄຳວ່າ ສະບາຍດີພີ່ນ້ອງ.